ຫຍັບຄືນຂ້າງທໍ່ພຸ້ນແລ້ວ. ຕົວນັ້ນມັນຊົນບໍ່ໄດ້ ມັນເປັນນີ້. ເອົາຫຍັບຄືນ. ຕົວນີ້ເຮົາຊິຕັດອອກອັນນີ້. ຕົວໃດ? ອັນນີ້ບໍ່? ເນາະ. ນີ້ແຫຼະ ສູງເທົ່າໃດພໍດີ. ຫຍັບຄືນອີກໜ້ອຍໜຶ່ງ. ໄດ້ລະ ໄດ້ລະ. ຈັບໄວ້ ຮ້ອງບໍ່ລິງມາຈັບ ແລ້ວເຈົ້າກໍຕອກລະ. ລິງ ມາຈັບນີ້. ເຈົ້າຈັບລະ ໃຫ້ລຸງວຽງຕອກ. ໃຫ້ມັນອົມໄມ້ໄວ້ບໍ່ແຜ່ນນະ. ປະໂລດລຸງວຽງເຈົ້ານະ. ເບິ່ງເດີ. ຈັບເດີ ຈັບມັນເປັນຂອງໄວ້. ປະໂລດທາງຕໍ່ກໍໄດ້ ຖ້າຕໍ່ໂລດໃຫ້ເຈົ້ານະ ໃຫ້ເດັກນ້ອຍຈັບ ມັນຈັ່ງໄວ. ໂອ້ຍ ສະບາຍດີ. ເຮັດຫຍັງດຽວນີ້ ກໍກວ່າຢູ່ ຮະ? ຕຳບັກຫຸ່ງ. ຕຳບັກຫຸ່ງແລ້ວບໍ່ດຽວນີ້? ຍັງ. ພໍກິນເຂົ້າແລ້ວບໍ່ດຽວນີ້? ທ່ຽງແລ້ວ ພໍກິນ. ນີ້ບໍ່ອາຫານຊ່າງມື້ນີ້? ໂດຍ. ໂອ້ ເປັນແນວໃດ? ເຂົ້ານ້ຳຊ້ຳປາ ຍັງຢູ່ບໍ່? ສອບສຸດທ້າຍ. ເຫຼືອສອບສຸດທ້າຍ. ໂດຍ. ຄວະແລ້ວບໍ່? ຮະ? ຄວະແລ້ວ. ສອບສຸດທ້າຍຫັ້ນໃດ? ໂດຍ. ສອບສຸດທ້າຍແລ້ວ. ກໍຖືວ່າເຫຼືອສອບສຸດທ້າຍແລ້ວພີ່ນ້ອງເອີຍ ບາດນີ້ ແນວມາເພື່ອສ້າງຄູ່ມື້ເດ້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ປາດໂຕ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ຊ່າງກຳລັງເຮັດ. ໂອ້ ໄມ້ແຜ່ນຝາໂຊລາມາຄົບແລ້ວ. ແມ່ນຫຍັງຊິລົງມືແລ້ວບໍ່ດຽວນີ້? ສະບາຍດີ. ສະບາຍດີ ສະບາຍດີ. ກຳລັງຊິແກະເຮັດຫຍັງອັນນີ້? ແກະຊິລົງມືໄດ໋ ລໍຝາໂຊລາມາຊື່ໄດ໋. ໂອ້ ລໍມັນມາຮອດຊື່ໆ. ໂດຍໆ. ໂອ້ ຝົນຕົກຝົນລິນກໍບໍ່ຢ້ານແລ້ວບາດນີ້ນະ ເຮັດໄດ້ເລີຍເດ້. ສີນີ້ ອັນນີ້ສີທະເລ ອັນນີ້ເນາະ. ປະເທດລາວເຮົາກໍຕ້ອງມີທະເລ ອັນນີ້. ບໍ່ ຊິໃຊ້ຝາບໍ່ດຽວນີ້? ເຮັດຄົນລະວຽກນະເນາະ. ທາງທໍ່ ໃຊ້ຝາທາງຕໍ່ບໍ່? ສະບາຍດີຊ່າງຕໍ່. ມັນຄູ່ກໍໄມ້. ຮະ? ໄອ້ໂຊລາ ເຂົາມັດເນາະ ເຂົາມັດ ເຂົາມັດ ຮະ? ວາງໄວ້ເຫິງເດ້ນະ. ມັນບໍ່ຊື່ໃນໃສ ອັນນີ້ນະ ວາງມັດນີ້ນະ. ໃຫ້ຮ້ອງບໍ່ລິງມາໄດ້ໄໝ? ລິງ ລິງ ມາຈັບແດ່. ຈັບຍໍຂຶ້ນ. ໂອ້ຍ ໂອ້ຍ ມານະແມ່ ລຸງວຽງມາຕອກນະ. ຢ່າພາແປງນະ ຄົນຕີນະ. ເອົາກາຍໄປນະ ມາທາງຕໍ່ ຫຼືຊິເອົາກາຍໄປພີ້? ຊິເອົາກາຍໄປໃສນີ້? ເຕະຮອດຈຸກຂ້ອຍນະ. ໃຫ້ໝໍລິງຖ້າຈັບ ເຈົ້າກໍຕອກລະ ຊິ ຫຼືໃຫ້ໝໍລິງຕອກ? ເອົາໄປຈຸດໄດ້ ເຮົາໄປຈຸດເລີຍນີ້ ເຈາະກ່ອນ. ຄາຫົວນັອດບໍ່? ຄາແລ້ວ ເຮົາຊິເຈາະເອົາໄດ໋. ຄາ ຄາແລ້ວ ເຮົາຊິຕອກເຂົ້າໄປເລີຍ. ຕອກເຂົ້າໄປນັ້ນແຫຼະ. ເຮົາຊິຕອກເຂົ້າໄປ ທະລຸເຂົ້າໄປເລີຍນະ. ເອົາຍາວເທົ່າໃດ ເອົາເບິດເລີຍໃຫ້ເດ້. ດຽວກໍເອົາຫຍັບຄືນຂ້າງທໍ່ພຸ້ນແລ້ວ. ຕົວນັ້ນມັນຊົນບໍ່ໄດ້ ມັນເປັນນີ້. ເອົາຫຍັບຄືນ. ຕົວນີ້ເຮົາຊິຕັດອອກອັນນີ້. ຕົວໃດ? ອັນນີ້ບໍ່? ເນາະ. ນີ້ແຫຼະ ສູງເທົ່າໃດພໍດີ. ຫຍັບຂຶ້ນອີກໜ້ອຍໜຶ່ງ. ໄດ້ລະ ໄດ້ລະ ຈັບໄວ້ ຮ້ອງໝໍເລັງມາຈັບ ແລ້ວເຈົ້າກໍຕອກລະ ເລັງ ມາຈັບນີ້. ເຈົ້າຈັບລະ ໃຫ້ລຸງວຽງຕອກ ໃຫ້ມັນອົມໄມ້ໄວ້ບໍ່ແຜ່ນນະ. ປະໂລດລຸງວຽງເຈົ້ານະ. ເບິ່ງເດີ ຈັບເດີ ແຖວເດີ ຈັບມັນເປັນກອງໄວ້. ປະໂລດທາງຕໍ່ກໍໄດ້ ຖ້າຕໍ່ໂລດໃຫ້ເຈົ້ານະ ໃຫ້ເດັກນ້ອຍຈັບ ມັນຈັ່ງໄວ. ຕອກແຮງໆ ລຸງວຽງນະ. ເຫັນແລ້ວ ເຮັດຕົວນີ້ໄດ້ ອ້າວ ມັນພໍດີແລ້ວນະ ຕໍ່ໄດ້ນີ້. ດຽວ ນັ່ງຕໍ່ ລາວເທີນລະ ລາວຊິສໍ້ໄປຫຍັງເນາະ ຊ່າງເກາະ. ມາ ມາ ລົງມາລ້າງ ອັນ ສອງຄົນນະ. ນີ້ເຊັດນີ້ກໍໄດ້ ເອົາແຜ່ນເຊັດກັບແຜ່ນເຊັດເລີຍ ເພາະວ່າມັນ ຢູ່ເທິງກ່ອນ ອັນ ໝໍລິງນະໂຕນະ ສອງຄົນນີ້ລົງມາລະ ຊິບອກວິທີຍໍນີ້ ມາກີ້ ຊິບອກວິທີຍໍນີ້ ມານີ້ ໃຫ້ໂຕນີ້ຫ້າມຍໍຂຶ້ນຕົງໆແບບນີ້ເດີນີ້ ໃຫ້ໂຕຕ້ອງແຂງກ່ອນ ນີ້ ຈັ່ງຍໍເດີ ເຄິ່ງບໍ່ໃຫ້ມັນປີ້ນໄດ໋ ເບິ່ງ ນີ້ ເອົາ ລອງຍໍເບິ່ງ ແຂງໄດ໋. ຍື່ນຂຶ້ນໃຫ້ອັນ ສົ້ນໜຶ່ງກ່ອນ ຍື່ນຂຶ້ນໃຫ້ໝໍລິງ ຕ່ຳລົງສົ້ນນະ. ທາງລະເອີ້ນຊ່າງຕໍ່ມາບາດນີ້ ຊ່າງຕໍ່ ຊ່າງຕໍ່ ມາຈັບໄດ້ໄໝ ລອງເບິ່ງດູ. ໃຫ້ໂຕຖ້າຍື່ນເດີ ຢູ່ລ່າງບາດນີ້. ໂຍນມາງົມສົ້ນມັນພຽງກັນຊ່າງລິງ. ເອົາຂຶ້ນ ມັນອົມແຮງໂພດ. ເອົາຂຶ້ນ ມັນອົມແຮງຫຼາຍບໍ່ໄດ້ເດ້ ມັນເປືອງ. ເອົາຕ່ຳລົງອີກຊ່າງຕໍ່ນະ. ບໍ່ກ້າເອົາເດ້ ແທກເອົາ ແທກເອົາ ເອົາແຫຼະ ຕ່ຳລົງນະແມ່ລິງ ຕ່ຳລົງ. ອົມປະມານເຊັນນີ້ນະເນາະ ເຊັນເຄິ່ງ ເພາະວ່າມັນອັນ ມັນບໍ່ຫ່ຽວເດ້ ບໍ່ຄືໄມ້ເດ້. ບໍ່ໃຫ້ຕອກໂລດ ແລ້ວຈັ່ງອັນເອົາແທກຂ້າງນີ້ເປັນແບບຕອກນະແມ່ ທາງວຽງ ບໍ່ ຊຸດມາ ຊຸດໃຫ້ມັນພຽງນະແມ່ລິງ. ງົມໄວ້ ຕອກອັນນີ້ ໂຍ ເອົາມາແຮງໂພດເຮີ້ຍ ແຮງໂພດເອົາມາ. ຍົກຂຶ້ນອີກລິງ ຍົກຂຶ້ນອີກ ໂຍ ແຮງໂພດ. ເອົາຕອກລົງວຽງ ດຽວພາຕອກບາດນີ້ ເຮົາຊິອັນນັ້ນເບິ່ງນີ້ ຫັກແບບໃຫ້ນີ້ ໂມໂອ້ວ່າໃຫ້ໃຊ້ແບບ ຫາຫັກໄມ້ມາ. ໂອ້ ຫັກມາແລ້ວແມ່ ແທກເອົາສ່ວນນີ້ແລ້ວຈັ່ງໄປແທກສ່ວນນັ້ນໃຫ້ມັນສ່ຳກັນ ແລ້ວຈັ່ງຕອກ ມັນໄຄກວ່າຕາ. ເອົາໄມ້ຍາວທໍ່ກັນສອງອັນໃສ່ຖົງສົ່ງໃຜຖົງມັນໂລດແລ້ວເນາະ. ໄມ້ພື້ນກໍໄດ້ນະ ຕັດໄມ້ພື້ນ ນີ້ ນີ້ ຍົກຂຶ້ນທາງໂຕະ ຍົກຂຶ້ນ. ບໍ່ແລ້ວ ມັນສູງໂພດລະເນາະ ທາງໂຕະຍົກນະ ຍົກແຮງໂພດ ເຫັນວ່າກໍໄດ້. ນີ້ ຮະ ນີ້ແຫຼະຊັ້ນ ບໍ່ແລ້ວ ຂ້າງນີ້ເພິ່ນນ້ອຍໄດ໋. ເອົາລົງອີກບໍ່? ໜ້ອຍໜຶ່ງ ເດີ ຄຸມໃຫ້ມັນແຈບເຂົ້າດູລິງ. ໄດ້ບໍ່ອັນນີ້? ແທກເບິ່ງດູ ເອົາຈ້ຳໃສ່ ໃຫ້ມັນພຽງກັບໜ້າໂຕ ຢ່າເຮັດອຽງຕິ. ເອົາໄປພຸ້ນເບິ່ງ. ເອົາແຂກຂອງລາວ ຂອງເກົາຫຼີເປັນແບບນີ້. ເອົາຜູ້ລະອັນເດີ. ຈັບໄປແລ້ວ 18 ເຊັນເຄິ່ງ. ໄດ້ ໄດ້ຄັບ ໄດ້ ໄດ້. ເອົາຕ່ຳລົງນະ ໄມ້ສັງຕໍນະ ເອົາຂຶ້ນສູງວິດແທ້ນະ. ວິດບໍ່? ເອີ ໄມ້ເຈົ້າວິດນະ. ກໍເອົາອັນໄມ້ເປັນແບບ ວິດເລີຍ ຕົວນີ້ມັນ ເອີ ໄດ້ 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 ຕົວໜ້າ ໂອເຄ. ກິນບໍ່ໄດ້ເລີຍໄມ້ເນາະ. ເອີ ເລາະຕອກຫວານ ເລາະຕອກແລ້ວ ເລາະ ໃຫ້ເດັກນ້ອຍສອງໂຕນີ້ຈັດການ ຖ້າຍື່ນໄດ້ຍ້ອນເລີຍ ສອງໜຸ່ມນີ້. ຕັດຊົງຜົມແລ້ວ ສ່ຳຜູ້ບ່າວດຽວນີ້ເນາະ. ແວ່ນໄປທາງໃດ? ຮະ? ຕາຍລະ. ໂອ້ຍ ບໍ່ນີ້ເຮີ້ຍ ປາຮອດແວ່ນ. ໄດ້ແບບແລ້ວ ບໍ່ເບິ່ງກໍໄດ້ບາດນີ້. ຖ້າຍື່ນໄດ້ກິກ ເພິ່ນເອີ້ນລະຍື່ນໃຫ້ເດີ. ໂອເຄ ໂອເຄ ມາເບິ່ງສາວເທືອງກັນ. ອ້າວ ສະບາຍດີ. ໂອ້ຍ ສະບາຍດີ. ເຮັດຫຍັງດຽວນີ້ ກໍກວ່າໆຢູ່? ຮະ? ຕຳບັກຫຸ່ງ. ຕຳບັກຫຸ່ງແລ້ວບໍ່ດຽວນີ້? ຍັງ. ພໍກິນເຂົ້າແລ້ວບໍ່ດຽວນີ້? ທ່ຽງແລ້ວ ພໍກິນ. ນີ້ບໍ່ອາຫານຊ່າງມື້ນີ້? ໂດຍ. ໂອ້ ເປັນແນວໃດ? ເຂົ້ານ້ຳຊ້ຳປາ ຍັງຢູ່ບໍ່? ສອບສຸດທ້າຍ. ເຫຼືອສອບສຸດທ້າຍ. ໂດຍ. ຄວະແລ້ວບໍ່? ຮະ? ຄວະແລ້ວ. ສອບສຸດທ້າຍຫັ້ນໃດ? ໂດຍ. ເອີ. ສອບສຸດທ້າຍແລ້ວ. ກໍຖືວ່າເຫຼືອສອບສຸດທ້າຍແລ້ວພີ່ນ້ອງເອີຍ ບາດນີ້ ແນວມາເພື່ອສ້າງຄູ່ມື້ເດ້ເນາະ. ໂດຍ. ເອີ ເລີ່ມຊຸບແລ້ວ ມັນໄວ້ເຫິງ ມັນກໍຄາຍເຄື່ອງເນາະ. ໂດຍ. ເພາະວ່າເຖິງເວລາແລ້ວເດ້ ບໍ່ໃຫ້ຊ່າງເພິ່ນຫິວເຂົ້າໄດ໋. ແມ່ນແລ້ວ ອີກວັນທີ 1 ເພິ່ນລູກໄປປ້າເຈົ້ານີ້ແຮງເຕັກນີ້ເນາະ. ໂດຍ. ເຫຼືອແຕ່ຜູ້ນ້ອຍ. ເຫຼືອແຕ່ຜູ້ນ້ອຍ. ໄປຈົນອັນນັ້ນພຸ້ນບໍ ເຂົາຈັ່ງມານະ? ຈົນແລ້ວຢາ ຈົນແລ້ວຢາສູບ. ໂດຍ. ໄດ້ເກັບຢາແລ້ວເບິດທຸກຢ່າງ. ເຂົາກໍມາ ມາແລ້ວເຂົາກໍໄປໃໝ່ອີກ ເຖິງເວລາເຂົາໄປ ເຂົາກໍໄປໃໝ່ອີກ. ບໍ່ເຫັນເຮືອນແລ້ວຊ້ຳເຂົາເນາະ. ເບິ່ງໃນໂທລະສັບເອົາ ຄັນຢາກເບິ່ງເນາະ. ໂດຍ. ຄັນສົມມຸດເລື່ອນກໍໄດ້ບໍ່? ຮະ? ເຂົ້າໄປນະ ເລື່ອນໄດ້ບໍ່? ເລື່ອນນະ ບໍ່ຮູ້ ຍັງບໍ່ໄດ້ຖາມເບິ່ງ. ລຸງເນືອງກໍໄປບໍ່? ບໍ່ ລາວບໍ່ໄປ ເພາະວ່າລາວຊິເຂົ້າໃນກຸງເທບລຸງ. ເອີ. ເພາະວ່າລຸງນະ ເພິ່ນແລ້ວເຮືອນຕິດຕໍ່ ຊ່ອຍກັນກ່ອນເນາະ. ນີ້ ໃກ້ຊິໄດ້ເປັນແມ່ຍ່າຄົນລະເຈົ້ານະ. FC ຄອມເມັນຢູ່ ສາວເທືອງໃກ້ຊິໄດ້ເປັນແມ່ຍ່າຄົນແລ້ວ. ລູກຊາຍໃຫຍ່ເບິດແລ້ວ ຫາເງິນໄດ້ກໍສະບາຍລະເນາະ ບາດນີ້ ຫາເງິນຝາກມາຊື້ເຂົ້າຊື້ນ້ຳກໍໄດ້ ຖືວ່າໂອເຄແລ້ວ ຊ່ຳນີ້ໃຫຍ່ວິດເບິດລະ. ເຫຼືອແຕ່ໝໍພູມິນເນາະ. ແມ່ນ. ຜູ້ມັນນ້ອຍໄປທາງໃດເດ້ນີ້? ໄປຫຼິ້ນ. ຄົວໂລດນະ ເຫັນໜ້າລະບອກໝູ່ໂລດ ເຈົ້າຄືບໍ່ຊື້ຂະໜົມມາໃຫ້ເຮົາໂລດແຫຼະ ແມ່ນເຫັນໜ້າ. ໝໍຫິວ. ໃສ່ມືໄດ້ບາດນີ້. ເປັນໄດສີຜານີ້? ຄັກເນາະ ມັນສີທະເລ. ໂດຍ. ມັນບໍ່ໄດ້ຕາສີຄືອັນນັ້ນໃດ ຄືອັນສີເຮົາທາເອງໃດ. ໂດຍ. ມັນບໍ່ຫ່ຽວອີກ. ໄມ້ນະ ເພາະວ່າເພິ່ນເຮັດຢູ່ນີ້ສາມຫຼັງ ເອົ້າ ແປກໝູ່ກັບໃຜແດ່ ໃຫ້ອັນບໍ່ຄືກັນຈັກສີນະ ສີເຮືອນປ້າແກ້ວເປັນສີແດງ ເຮືອນຕັ້ງແຕ່ສີອຳ ຈັກສີຫຍັງຊື່ມັນນະ ສີຄວັນບຸລີເນາະ ອັນນີ້ສີຫຍັງເພິ່ນເອີ້ນນະ ຂ້ອຍເອີ້ນສີທະເລອ່ອນເນາະ ແມ່ນບໍ່? ສີແປກໝູ່ກໍດີແລ້ວ ຄືກັນມັນຈະງາມ ງາມຄົນລະແບບ. ຕ້ອງຫ່ວງເຮືອນເຈົ້ານະ ມັນໃຫຍ່ໄດ້ແບບເຮັດຊົງອອກມາກໍງາມ ມັນໃຫຍ່ກວ່າໝູ່ເດ້. ເອົາ ເອົາຫຼາຍແທ້ນະ ເດັກນ້ອຍເດ້ຊະ ມີແລ້ວ ເຈົ້າຢ້ານທີມງານເພິ່ນບໍ່ອີ່ມເດ້ເນາະ ເຮົາອັນແຕ່ງກັບເຂົ້າໃຫ້ເພິ່ນເຫຼືອກິນກໍຈັ່ງວ່າອີ່ມ. ວ່າດອກ ເຈົ້າກໍໄດ້. ເອົາອີ່ຫຼີ ແບ່ງກັນກິນແລ້ວ ໃຜຊິຖ້າກິນຂອງເຫຼືອສ້າງ. ໂອ້ຍ ບໍ່ໄດ້ວ່າຂອງເຫຼືອສ້າງດອກ ແຕ່ວ່າເພິ່ນອັນເຫຼືອກິນລະດີແລ້ວ ໃຄກວ່າບໍ່ພໍກິນ. ເບິ່ງ ໄປຖາມຊ່າງເບິ່ງກ່ອນ. ໂອ້ ພີ່ນ້ອງ ເຮືອນກໍໄດ້ ເປັນໃດໜຸ່ມໆ ແກະເປັນບໍ່? ໂຕ ໃກ້ຊິໄດ້ເຂົ້າຜ່າແລ້ວພີ່ນ້ອງເອີຍ ມັນກໍໃກ້ແລ້ວ ແລ້ວບາດນີ້ ແກະເປັນບໍ່ກີ້? ເອົາເລີຍ. ໄດ້ແລ້ວ. ໂອ້ ໄດ້ຍ້ອນອີ່ຫຼີ ສອງໜຸ່ມອັນນີ້ ອັນນີ້ຕ້ອງອັນ ລ້ຽງໝາກຖົ່ວດິນແບບນີ້ ຕ້ອງໄດ້ບາກໃສ່ ໄປເອົາຂຶ້ນມາບາກໃສ່ເລີຍເນາະ ແທກຕົວນີ້ ພໍແນວໃດ ບາກເລີຍ ຢ່າພາວ ຢ່າພາວຍື່ນໃຫ້ໂຕ ອາດຊິຫາວິທີອັນໃສ່ໄມ້ໃຫ້ກັນ ຮະ ບາກໃຫ້ເດີ ບາກຕົວນະ ປາລົງກ່ອນກິ ໄປຮັບເອົາທາງນັ້ນ ມັນບາກ ຍັງຊິໄດ້ເຈຍຂຶ້ນ ຂຶ້ນມາແທກຢູ່ເທິງພີ້ ມັນຍັງເປົ້າໝາຍມັນຍັງຖືກ ຍໍຂຶ້ນຊະນະ ເອົາຂຶ້ນໄປຈັບແທກຂີດໃສ່ເດ້ ມັນຈັ່ງອັນເປະເດ້. ຫາຕັ້ງມາໄວ້ທີ່ນີ້ ບໍ່ ຫາໄມ້ມາອັນນັ້ນ ມັນອາດຊິເຮັດໃຫ້ນີ້ ແລ້ວຈາກນີ້ມັນຊິທັບນະ ພໍດີເລີຍ ໂຕແງງງົວມັນທັບ ຖືໄປ ຖືໄປ ທາງນີ້ລະ ຖືໄປອີກໜ້ອຍໜຶ່ງ ໃສ່ ເຮີ້ຍ ຍັງບໍ່ໄດ້ຊ້ຳກັນ ຍັງບໍ່ທັນໄດ້ຍໍຂຶ້ນ ຮະ ມັນຊ້ຳກັນ ມັນຈັ່ງຂີດເປັນ ປຸງລົງກ່ອນ ໃຫ້ມັນຊ້ຳກັນ ເອົາໄມ້ແພດກ່ອນ ເອົາໄມ້ແພດກິ ເອົາໄມ້ແພດໃຫ້ມັນອັນນັ້ນນະ ເອົາໄມ້ແພດໃຫ້ມັນເຂົ້າລັອກໂຕເລີຍນະ ຊ້ຳ ມັນຍັງພົ້ນຢູ່ ອ້າຍວ່າ ບໍ່ເລັງ ຍັງພົ້ນຢູ່ໜ້ອຍໜຶ່ງ ຕອກໄວ້ກ່ອນ ໂອເຄ ແທກວ່ານີ້ ນີ້ ທຳບໍ່ໄດ້ເລີຍ ສູດລົງ ສູດຈົນມັນໄດ້ ສູດໜໍ່ໄມ້ດີກວ່ານະ ໃຫ້ມັນພຽງກັບໄມ້ ຈັກເຊັນ ລົງໄປຕັດພຸ້ນແຫຼະ ແທກຕົວປ່ອງມັນພຸ້ນແຫຼະ ເອົາໄປຕັດ ສອງຂ້າງໄປຕັດນີ້ ແມ່ນລະ ມາ ຊ່ວຍ ຊ່ວຍ ຮັບໄວ້ກີ້ ຊ່ວຍ ຕົວນັ້ນກີ້ ເຕັງຫິບ ຫິບໄວ້ ເຂົາບໍ່ລັບຂອງສູ ລົງມາຕັດຢູ່ລ່າງບໍ່? ເອົາ ແທກປາກບານນັ້ນຫັ້ນເດ້ ນີ້ນະ ຫັກເອົາຕົວໄມ້ນີ້ ເອົາໄມ້ນະ ທາງຕໍ່ຫັກແລ້ວຖິ້ມລົງມານີ້ ເອົາໄມ້ແທກແລ້ວຫັກ ຫັກ ໄປເທື່ອລະ ຄົນລະແບບ ຄົນລະແບບ ໂອ້ ມາຫັກແນວໃດນີ້ ໂຕນີ້ ຮະ ຈ້ຳປາກບາດໃຫ້ມັນເຕັມເລີຍ ໃຫ້ມັນ ໄດ້ 20 ກ່ອນເນາະ ແທກ 20 ກ່ອນແລ້ວຈັ່ງຫັກ. ບໍ່ ແທກປາກບ້ານໃຫ້ຂ້ອຍເລີຍ. ໂຕນີ້ເຮົາບໍ່ໄດ້ອົມເດ້. ອົມ ອົມໃດ? ບໍ່ ເອົາໄມ້ໂຕນີ້. ແມ່ນລະຊ່າງຕໍ່ເອີຍ. ນີ້ ເອົາໄມ້ຊິໄດ້ນະ ໄມ້ແບບເຈົ້ານະ. ແທກຂຶ້ນແຕ່ຂ້າໜ້າໄມ້ເລີຍ. ເອີ ແທກຂຶ້ນໄປສຸດແລ້ວເຈົ້າແທກຈັ່ງຫັ້ນຂຶ້ນເດ້. ສຸດເລີຍເນາະ. ແທກແຕ່ຂ້ານີ້ຂຶ້ນພີ້. ແທກແຕ່ຂ້າອັນໜ້າໄມ້ເລີຍ. ເອົາແທກໄປຈ້ະ ໄດ້ໄມ້ແບບມັນນະ. ຈ້າ ຂ້ອຍນະ. ກິນເຂົ້າກ່ອນຈັ່ງບາກ ຊ່າງເຕາະ. ໄດ້ລຸຍແລ້ວບໍ່ຢາກກິນເຂົ້າເລີຍເພິ່ນນີ້. ຂາຍພັນມັນ ຂາຍພັນມັນເປັນຕາແພງຢູ່ ມາໃນປາທີ່ຍົກໄປ ນີ້ອອກມາ. ເອົາມືເຂົ້າໄດ້ ໃສ່ຄົນຂອງເຈົ້າເດີ ເອີ້ນເອົາເດີ. ພ້ອມກິນເຂົ້າແລ້ວວ່າຊັ້ນ. ລຸງຄຳດີ ແຕ່ງຕົວຫຼໍ່ເຮັດຫຍັງ? ຄວາມໝາຍມາເຮັດວຽກນະ. ເອົ້າ ກໍໄດ້ໃຊ້ເຄື່ອງເກົ່າເບິດ. ຕ້ອງອັນ ມີຄວາມໝາຍເດ້ການແຕ່ງຕົວຫຼໍ່ນີ້ເນາະ ຊ່າງເຕາະ. ມີຄວາມໝາຍແລ້ວເພິ່ນ. ຮະ? ມີຄວາມໝາຍແຫຼະ. ຄົນເຮົາກ່ອນຊິແຕ່ງຕົວຫຼໍ່ນີ້ຕ້ອງມີຈຸດປະສົງມາອ້າງໃຜບາງຄົນບໍ່ ຫຼືວ່າໃດນະ? ຮະ? ເວົ້າຕາມທາງຄືນ ເພາະວ່າແຕ່ງໄດ້ນີ້ ນຸ່ງເສື້ອຊ່າງກໍນຸ່ງອີກ. ບໍ່ນຸ່ງໃດ. ເສື້ອຊ່າງກໍນຸ່ງຄືກັນ. ທາງນີ້ກໍແກະ ນຸ່ງແຕ່ສອງຄົນ. ຊ່າງວຽງບໍ່ກິນເຂົ້າບໍ່ດຽວນີ້? ດຽວກິນຢູ່ ຊ່າງນີ້ໄວ້ຢູ່ ໝູ່ບໍ່ທັນໄດ້ເຂົ້າ ກິນກໍຊິເຂົ້າແລ້ວບໍ່? ລະວ່າບໍ່ທັນໄດ້ກິນເຂົ້າກໍຊິອັນນັ້ນແລ້ວ. ກິນເຂົ້າ ກິນແລ້ວເນາະ. ໂອ້ຍ ກິນແລ້ວນະ. ຮະ? ກິນແລ້ວນະ. ໄປກ່ອນໜຶ່ງ ຢ່າມັນໄດ້ເຮັດວຽກດູ ມັນຕັດຢູ່ຫັ້ນ ບໍ່ທັນການ. ແຕ່ວ່າບໍ່ກິນເຂົ້າບໍ່? ຍັງບໍ່ຢາກເຂົ້າຊ້ຳ. ກິນໝາກຖົ່ວດິນ. ໝາກຖົ່ວດິນ 10 ພັນ ກິນຜູ້ດຽວເບິດແລ້ວບໍ່ນີ້? ເອີ ແມ່ນວ່າແນວໃດ? ເອີ ໃຜບອກ ອຸ້ຍ ຜູ້ກິນນຳລາວເອີ້ນຢູ່ ວ່າລາວບໍ່ບອກກໍຢ່າ ລາວເອີ້ນຢູ່. ຕຳບັກຫຸ່ງ ທອດຊີ້ນແຫ້ງ. ເອົາເລີຍ ກິນກ່ອນໝູ່ຫຍັງນະ? ເອົາເລີຍ ລຸງຄຳດີລາວຮ້າຍໃດ໋. ໂອ້ຍ ເນາະ ລຸງຄຳດີ. ບໍ່ຮ້າຍເດ້ ບໍ່ຮ້າຍເດ້. ເອົາເບິດ ເອົາບໍ່ຖິ້ມບໍ່? ບໍ່ຖິ້ມ. ເຮົາສອນບໍ່ມີເຫຼົ້າເດ້ ເຮົາຕົ້ມມັນຫັກ ເອົາພະ ເອົາເລີຍ ເອົາເລີຍ. ຂະລຳອັນເຂົ້າມານີ້ ມັນເປັນໄອນີ້. ເຂົ້າມາ ເຂົ້າມາແຕ່ເຫັນເພິ່ນບໍ່ເອົາເບິດ ເອົາບໍ່ກິນຄັບ. ໂອ້ ກິນໝົດຕົວ ອັນຕົວເຈົ້າວ່າມັນຈະກິນຜູ້ດຽວຕິ. ຈົ່ງໄວ້ເດ້ ເຮົາບໍ່ໄດ້ກິນ ຈົ່ງໄວ້ເດ້ ເອົາມາ ເອົາມາໄວ້ ເຊັກເດີ ກວດກາມັນດູຜ່ານບໍ່? ອັນໃດ? ໂອ້ ແຕ່ສີມືຊ່າງຕໍເປັນອີ່ຫຼີ ງາມແຮງ. ຕົວໃດບໍ່ຜ່ານກໍບອກ. ງາມ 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 ງາມ. ເອີຍ ໂອ້ຍ ບໍ່ບາຍສີອັນນີ້. ເຈົ້າຄືເຮັດເປັນແທ້ຊ່າງຕໍ? ໄປຮຽນມາແຕ່ໃສອັນນີ້? ຮະ? ເປັນກວ່າຮອດຊ່າງນິດອັນນີ້. ພໍ່ສອນວິຊາໃຫ້? ບໍ່ ພໍ່ສອນວິຊາໃຫ້ແລ້ວເປັນກວ່າພໍ່. ອ້າວ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນ. ລາວຮຽນມັນໂຊວຽດໄດ້.